ເຈົ້າໄປທາງນັ້ນກໍໄດ້ ຂ້ອຍຈະໄປທາງນີ້. ເອົາ ທ່ານຜູ້ຊົມ ຕອນນີ້ກໍພວກເຮົາກໍກຳລັງຊິໄປຕາດບ້ານມ່ວງສຸມເນາະ ກໍຕ້ອງໄດ້ຍ່າງໄຕ່ຂົວນີ້ໄປ ເວລາຍາມຝົນ ເຂົາເຈົ້າຈະສ້າງຂົວນີ້ຂຶ້ນມາເພື່ອໄຕ່ຂ້າມໄປໄດ້ ເພາະວ່ານ້ຳມັນຈະຫຼາຍ. ແຕ່ດຽວນີ້ນ້ຳກໍບໍ່ມີແລ້ວເນາະທ່ານຜູ້ຊົມ ນ້ຳກໍແຫ້ງໝົດແລ້ວ. ແຕ່ໄປເບິ່ງນຳກັນ. ອັນນີ້ບໍ່ແມ່ນຫຍັງເດ້ທ່ານຜູ້ຊົມເອີຍ ເປັນສາຍໄຟແບບວິຖີຊາວບ້ານ ພູມປັນຍາຂອງຊາວບ້ານເອງເລີຍ ເຮັດຊື້ຈັກປັ່ນໄຟໂດຍປັ່ນນ້ຳນີ້ເນາະ ມາເປັນຜະລິດກະແສໄຟຟ້າ. ດຽວໄປເບິ່ງພູມປັນຍາເນາະ ນຳກັນ ແລ້ວກໍໄປເບິ່ງຕາດນຳກັນເລີຍທ່ານຜູ້ຊົມ. ທ່ານຜູ້ຊົມ ນີ້ກໍຄືທາງໄປຕາດບ້ານມ່ວງສຸມນະທ່ານຜູ້ຊົມ. ໄດ້ຍ່າງໄປ ຂີ່ລົດຈັກກໍໄດ້ຢູ່ ແຕ່ວ່າລົດຈັກພວກເຮົາໄດ້ຈອດໄວ້ຢູ່ບ້ານເນາະ ແລ້ວກໍໄດ້ຍ່າງມາ ກໍຮອດບໍ່ເສິກ ຫຼັກໜຶ່ງນີ້ເສິກ? ບໍ່ຮອດເນາະ ປະມານເຄິ່ງຫຼັກເນາະ. ຈັ່ງນັ້ນກໍຮອດແລ້ວທ່ານຜູ້ຊົມ ອົດໃຈລໍນຳກັນ ເພື່ອຈະໄດ້ເຫັນຕາດ. ຄວາມງາມຂອງຕາດນີ້ກໍບໍ່ແມ່ນທຳມະດາ ກໍໃຫ້ນ້ອງໆນັກຮຽນເນາະພາມາສອງຄົນ. ທ່ານຜູ້ຊົມ ຕອນນີ້ເຮົາກໍມາຮອດຕາດບ້ານມ່ວງສຸມແລ້ວເນາະ ກໍມີທັງນາງວອນມະນີ ແລ້ວກໍນາງສົມຄິດ ທີ່ວ່າເປັນໄກນຳທ່ຽວ ພາທ່ຽວໃນມື້ນີ້ ກັບບ່າວເສິກເນາະ. ອັນນີ້ກໍຄືທາງຂຶ້ນຕາດ ດຽວເຮົາຈະພາທ່ານຜູ້ຊົມເລາະແຕ່ທຳອິດນີ້ແຫຼະຂຶ້ນໄປ. ສຽງກໍຢາກລົບກວນໜ້ອຍໜຶ່ງເນາະ ເພາະວ່າເປັນສຽງນ້ຳຕົກຕາດ. ອັນນີ້ແມ່ນຊັ້ນທຳອິດ. ຕາດນີ້ກໍຊິມີນັກທ່ອງທ່ຽວມາ ສ່ວນຫຼາຍນີ້ກໍຈະເປັນພວກຕ່າງປະເທດ ແຕ່ວ່າເຂົາເຈົ້າບໍ່ໄດ້ມາແລ້ວເນາະ ຊ່ວງເພາະວ່າຄາໂຄວິດ. ມາຮອດແລ້ວທ່ານຜູ້ຊົມ. ອໍ ອັນນີ້ກໍຄືທຳມະຊາດ ນ້ຳຕົກຕາດບ້ານມ່ວງສຸມເນາະທ່ານຜູ້ຊົມ. ອໍ ງາມເລີຍ ຂະໜາດໄມ້ນະທ່ານຜູ້ຊົມ ໄມ້ກໍຈົນກ້າມເປັນຫີນເລີຍ. ນ້ຳກໍຈະບໍ່ຫຼາຍ ຖ້ານ້ຳຫຼາຍນີ້ຈະງາມຫຼາຍໃນເຂດນີ້. ນີ້ເນາະ ກໍຜູ້ທີ່ວ່າພາເຮົາມາ ນ້ອງສາວສອງຄົນ. ດຽວບ່າວຕຸກຈະຂຶ້ນໄປຖ່າຍຄລິບເນາະ ທາງພຸ້ນ ຂຶ້ນໄປຖ່າຍຮູບເນາະ. ເຢັນຄັກບໍ່? ສຸດຍອດເລີຍນະທ່ານຜູ້ຊົມ. ວ່າບໍ່ ເຈົ້າສອງຄົນນະ ນ້ຳບໍ່ຫຼາຍປານໃດນະເສິກເນາະ. ຄືມາແຕ່ກ່ອນ ໂອ້ ນ້ຳຫຼາຍພໍມາຄັກ. ຢາກອາບຢູ່ດຽວນີ້ ໄດ້ເຄື່ອງບໍ່ໄດ້ຖືມາປ່ຽນນີ້. ປ່າກໍເປັນປ່າເປັນທຳມະຊາດເລີຍນະທ່ານຜູ້ຊົມ. ທາງດ້ານຫຼັງນີ້ກໍຈະເປັນພູປ່າ ພູຜາປ່າດົງເນາະ ທາງຫຼັງ. ເອີ ໄປເລີຍ. ຈັບໄດ້ ໄຟຊັອດໄດ້ເລີຍເດ້. ນີ້ແຫຼະ. ໂດດໂລດນະ. ຮະ? ໂດດໂລດ. ປຽກຫວາ? ໂອ້ ປຽກກະຢ່າມັນແຫຼະ. ຍັງໆ. ຫຼັງຈາກທີ່ພວກເຮົາຖ່າຍຮູບແລ້ວກະ ບ່າວຕຸກຈະພາທ່ານຜູ້ຊົມຂຶ້ນໄປຮັບຊົມໃນຊັ້ນໂຕເທິງໆພຸ້ນອີກນະທ່ານຜູ້ຊົມ. ນີ້ກໍຄືທາງຂຶ້ນກໍຊິລຳບາກໜ້ອຍໜຶ່ງ. ໂອ້ ລົງຍ່າງລຸ່ມກ່ອນ ບໍ່ໄດ້ ຢ້ານ. ບ່ອນນີ້ກໍຊິເປັນບ່ອນຜະລິດກະແສໄຟຟ້າເນາະທ່ານຜູ້ຊົມ ແບບພູມປັນຍາຊາວບ້ານເລີຍ. ອັນນີ້ກໍຊິເປັນໄມ້ທີ່ເຂົາເຈົ້າຕອກ ເປັນໄດມັນຈະປັ່ນຕຶດໆໆໆເລີຍເນາະ. ເຂົາຈະຊື້ໄດມາໃສ່ພະລັງ ອັນນີ້ເອີ້ນວ່າພະລັງງານ ນ້ຳເນາະ. ເວລານ້ຳມັນໂຕນລົງມາໃສ່ນີ້ເນາະ ນ້ຳລົງມາແຕ່ຊັ້ນເທິງ ລົງມາໃສ່ອ່າງ. ແຕ່ກ່ອນນີ້ມັນເປັນໄມ້ນີ້ເນາະທ່ານຜູ້ຊົມ ມັນເປັນໄມ້. ຫຼັງຈາກມັນເປັນໄມ້ແລ້ວກະຫຼາຍປີເນາະ ມັນກະຈະເກີດກາຍເປັນຄາບຫີນຕະກອນ ແລ້ວກາຍເປັນຫີນ ໄມ້ກະຈະກາຍເປັນຫີນເລີຍເນາະ. ອັນນີ້ກະຄືພູມປັນຍາຊາວບ້ານ ທີ່ວ່າໃຊ້ຜະລິດກະແສໄຟຟ້າເຂົ້າໄປຊົມໃຊ້ຢູ່ໃນບ້ານ ເພາະວ່າບ້ານນີ້ບໍ່ມີໄຟຟ້າ ເຂົາຈະຜະລິດຈັ່ງຊີ້ເນາະ. ແລ້ວເຮົາຂຶ້ນມາຮອດຊັ້ນທີສອງນະທ່ານຜູ້ຊົມ. ອັນນີ້ກະເປັນບັນຍາກາດຢູ່ຊັ້ນທີສອງ. ນ້ຳຈະບໍ່ຫຼາຍ ຖ້າວ່ານ້ຳຫຼາຍນີ້ ໂອ້ ບັນຍາກາດຈະງາມຫຼາຍ. ເຈົ້າເສິກຢູ່ທາງດ້ານເທິງພຸ້ນເນາະ. ດຽວເຮົາຈະຂຶ້ນໄປທາງດ້ານເທິງພຸ້ນອີກ. ແຕ່ທາງນີ້ກະເປັນຊັ້ນທຳອິດທີ່ເຮົາຂຶ້ນມາຊັ້ນແລກ. ອັນນັ້ນກະຄືທາງທີ່ເຮົາຂຶ້ນມາເນາະທ່ານຜູ້ຊົມ. ໄປ ດຽວເຮົາຈະໄປຕໍ່ກັນເລີຍ. ສັງເກດເຫັນວ່າໃບໄມ້ແຖວນີ້ຈະກາຍເປັນຫີນໝົດເລີຍນີ້ເນາະ. ບັນຍາກາດນີ້ໂຄດໄດ້ເລີຍນະທ່ານຜູ້ຊົມ. ເສຍຢ່າງດຽວນ້ຳບໍ່ຫຼາຍ. ໂອ້ ມັນເປັນຊັ້ນເປັນຊັ້ນຂຶ້ນຕາມພູເລີຍທ່ານຜູ້ຊົມ ຈະສູງຊັນຂຶ້ນເນາະ. ຮະ? ບ່ອນນີ້ລະງາມນະ ເສິກ. ໂອ້ ທ່ານຜູ້ຊົມ ງາມຫຼາຍ ບັນຍາກາດສຸດຍອດເລີຍ. ນ້ອງສາວທັງສອງຄົນກະໄດ້ຂຶ້ນໄປທາງເທິງພຸ້ນເນາະ ເພິ່ນອາຍ ເພິ່ນບໍ່ກ້າເຂົ້າກ້ອງນຳ. ຕົກລົງເປັນຕາມຊັ້ນຕາມຊັ້ນເນາະທ່ານຜູ້ຊົມ. ສັງເກດເບິ່ງຄວາມອຸດົມສົມບູນ ເບິ່ງປ່າໄມ້ນີ້ເນາະ ງາມຫຼາຍ ງາມຫຼາຍ. ອັນນີ້ກະຄືທາງທີ່ເຮົາຂຶ້ນມາ. ດຽວຈະພາທ່ານຜູ້ຊົມໄປຕໍ່ທາງດ້ານນີ້ເລີຍ. ເອົານີ້ບົນປ່າໄປເນາະ ຂຶ້ນເປັນຊັ້ນເປັນຊັ້ນ ງາມອີ່ຫຼີທ່ານຜູ້ຊົມ. ຫຼາຍປີແລ້ວບໍ່ໄດ້ມານີ້ເນາະ ກະຍັງງາມງົດງາມຄືເກົ່າ. ຂຶ້ນໄປທາງດ້ານເທິງພຸ້ນເລີຍ. ສຽງນ້ຳມັນຈະໄຫຼແຮງ ອາດຊິບໍ່ໄດ້ຍິນ ກະຂໍໂທດຂໍອະໄພນຳເດີທ່ານຜູ້ຊົມ. ໂອ້ ງາມອີ່ຫຼີບ່ອນນີ້ເນາະ. ປ່າໄມ້ທຳມະຊາດງາມອີ່ຫຼີ ເພາະວ່າຊ່ວງນີ້ກະເປັນຍາມຝົນ ບັນຍາກາດກະໂຄດງາມເລີຍ. ຂຶ້ນໄປທາງດ້ານເທິງພີ້ທ່ານຜູ້ຊົມ. ໄປ. ມາເບິ່ງຊັ້ນນີ້ເນາະທ່ານຜູ້ຊົມ ຊັ້ນນີ້ກະງາມຄືກັນ. ໂອ້ ນີ້ກະງາມ ງາມ ງາມ. ທຳມະຊາດເມືອງລາວພີ່ນ້ອງເອີຍ ໂຄດງາມເລີຍ. ຍອດໄມ້ນີ້ຈົນເກີດກາຍເປັນຫີນໝົດເລີຍ. ນີ້ເນາະທ່ານຜູ້ຊົມ ໄມ້ນີ້ຫຼາຍປີມັນຈົນກາຍເປັນຫີນເລີຍ. ງາມໃນທາງນີ້ເນາະ. ໄປ ໄປກ່ອນ. ຫຼາຍຊັ້ນແລ້ວເປັນ ໂອ້ ທາງໄປນີ້ກະຍາກອີ່ຫຼີທ່ານຜູ້ຊົມ. ພື່ອທີ່ຊອກຫາແຫຼ່ງທ່ອງທ່ຽວສວຍໆງາມໆ ຕ້ອງໄດ້ໃຊ້ເວລາອອກເຫື່ອອອກແຮງນະທ່ານຜູ້ຊົມ. ມາຮອດພູຜາປ່າດົງຫັ້ນແຫຼະ ບ້ານທີ່ວ່າຕັ້ງຢູ່ກາງປ່າກາງດົງເນາະ. ໂອ້ ມາຮອດແລ້ວທ່ານຜູ້ຊົມ. ໂອ້ ໂຄດງາມເລີຍວິວ ໂຄດໄດ້ເລີຍ. ນີ້ກໍຄືຊັ້ນທີສາມ ຊັ້ນທີ່ເດີນ ໂດດເລີຍແມ່ ໂດດໄດ້ບໍ່? ດຽວຖ່າຍໃຫ້ ໂທລະສັບເດ້ຊັ້ນນະ. ບອນ ບອນ ຢູ່ຊັ້ນເທິງນະມີອີກບໍ່? ໝົດລະ. ມັນບໍ່ງາມບໍ່? ໂອ້ ຮະ ຖ່າຍຮູບ. ດຽວຊິພາທ່ານຜູ້ຊົມໄປອາບນ້ຳເນາະ ດຽວໄປຕິດຕາມຮັບຊົມນຳກັນເລີຍ. ວ້າວບໍ່? ໂດດເລີຍ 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 ເອົາຫົວສັກລົງເລີຍ. ສຳລັບຄລິບນີ້ກໍມາມື້ນີ້ກໍ ບ່າວສິດກໍໄດ້ມາຮອດອັນນ້ຳຕົກຕາດບ້ານມ່ວງກິນເນາະ ສະຖານທີ່ທ່ອງທ່ຽວຕັ້ງຢູ່ບ້ານມ່ວງກິນ ເມືອງບົວລະພາ ແຂວງຄຳມ່ວນເນາະ. ຖ້າວ່າໃຜໄກໄປໃສມາ ສາມາດມາທ່ຽວມາຊົມໄດ້ເນາະ ແລ້ວກໍເບິ່ງບ້ານເກົ່າແກ່ສະໄໝແຕ່ກ່ອນ ແລ້ວກໍມາທ່ຽວມາຊົມນ້ຳຕົກຕາດນີ້ໄດ້ນະທ່ານຜູ້ຊົມ. ຈະມີຫຼາຍສັດເນາະ ຄືວ່າມື້ນີ້ກໍບ່າວສິດກໍເດີນທາງມາກັບນ້ອງບອນມະນີເນາະ ກັບຜູ້ໜຶ່ງຊື່ຫຍັງກໍ ຊື່ຫຍັງກໍ ຮະ? ສົມຈິດ ສົມຈິດເນາະ ແລ້ວກະກັບກ່ຽວເຖິກເນາະ ກັບບ່າວສິດເອງ. ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍນະທ່ານຜູ້ຊົມ ຂໍຕົວໄປລາກັນໄປພ້ອມກັບພາບບັນຍາກາດເລີຍນະທ່ານຜູ້ຊົມ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ກ່າວຄຳວ່າສະບາຍດີ. ມື້ເຮັດຫຍັງເກາະ? ເຈົ້າ ມື້ເຮັດຫຍັງກິນຮະ?